ບາຍດີ, ຄລິບນີ້ເນາະ ກະຊິມາແນະນຳວິທີເຂົ້າຊູມເນາະ. ຫຼັງຈາກຄົນທີ່ໄດ້ຢູເຊີເຂົ້າມາແລ້ວເນາະ ກໍຈະເຂົ້າຊູມ ເພື່ອວ່າໄປອັບເດດຂໍ້ມູນຮຽນ ອັນນ່າ ຄວາມຮູ້ເນາະ ກັບທີມຜູ້ບໍລິຫານເພິ່ນເນາະ. ດຽວເຂົ້າມາຕົວນີ້ເດີ ມາແອັກເຄົາເນາະ ຄລິກເຂົ້າມານີ້ເລີຍເນາະ. ຫຼັງຈາກນັ້ນເນາະ ມັນກໍຈະມີລິ້ງປັອບອັບຂຶ້ນມາ ກໍຄືວ່າລິ້ງ ອັນນ່າ ສະແດງຂຶ້ນມາແບບນີ້ເນາະ. ເນຍ ມັນຈະເປັນຫົວຂໍ້ແບບນີ້ເລີຍເນາະ. ມື້ນີ້ເນາະ ເຮົາຈະໄດ້ມາອັບເດດຂໍ້ມູນກ່ຽວກັບໃຜເນາະ ໃນອັນໜຶ່ງໃນທີມຜູ້ບໍລິຫານຫັ້ນນະ ເພິ່ນຈະແຈ້ງມາໃນໜ້າຊູມນີ້ເລີຍເນາະ ໃນໜ້າອັນນ່າ ຢູເຊີຂອງເຮົາເລີຍເນາະ ນີ້ນະເນາະ. ອັນນີ້ແມ່ນ CEO ເອງເນາະ ຈະເຂົ້າມາອັບເດດເນາະ ອັນນີ້ເນາະ ຕົວຢ່າງເນາະ. ກໍຄືມື້ນີ້ແມ່ນວັນຈັນນັ້ນແຫຼະເນາະ ພໍດີວ່າ CEO ເພິ່ນໄປປະເທດຈີນມາ ເພິ່ນຊິມາອັບເດດຂໍ້ມູນກ່ຽວກັບເພິ່ນໄປເຊັນສັນຍາລົງນາມກັບຄູ່ສັນຍາຢູ່ປະເທດຈີນເນາະ. ອັນນີ້ກໍເປັນຫົວຂໍ້ຂອງເພິ່ນເນາະ. ໂອເຄເນາະ ມາເຂົ້າເລື່ອງເລີຍ ກໍຄືເນາະ ໃຫ້ຄລິກເຂົ້າລິ້ງສີຂຽວໆນີ້ໄປເດີ ເນຍ ຕິກໃສ່ເລີຍເນາະ ລິ້ງສີຂຽວນີ້ນະ ຕິກຢູ່ບໍລິເວນໃດກໍໄດ້ເລີຍເນາະ ຕິກເຂົ້າໄປສີຂຽວ ຕຶງເນາະ ແລ້ວກໍກົດ ຄົນທີ່ມາໃໝ່ນະ ຈະມີຄຳວ່າໃຫ້ກົດຮ່ວມປະຊຸມເນາະ ແຕ່ອັນນີ້ຂ້າພະເຈົ້ານະເຂົ້າແລ້ວເນາະ ເຂົ້າແລ້ວ ເຂົ້າຕະຫຼອດເລີຍ ແບບເຂົ້າຮ່ວມແລ້ວມັນຈະມີຂຶ້ນມາແບບນີ້ເລີຍ ຈະຂຶ້ນມາແບບນີ້ເລີຍ ມີແຕ່ໃສ່ລະຫັດແຄ່ນັ້ນແຫຼະ. ອັນນີ້ສຳລັບຄົນທີ່ເຂົ້າຮ່ວມປະຊຸມຕະຫຼອດນະ ຈະຂຶ້ນໃຫ້ພຽງແຕ່ ຂຶ້ນມາພຽງແຕ່ໃຫ້ອັນກອກລະຫັດໃສ່ເທົ່ານັ້ນເນາະ ກໍຄືລະຫັດ 24680 ເນາະ. ອັນນີ້ຄືລະຫັດຕົວນີ້ກ່ອນເນາະ ແຕ່ອະນາຄົດໄປເພິ່ນຊິປ່ຽນ ດຽວເພິ່ນຊິແຈ້ງເນາະ. ສົມມຸດວ່າບໍລິສັດເພິ່ນຊິປ່ຽນລະຫັດຊູມ ເພິ່ນກໍຈະແຈ້ງມາເນາະ. ຫຼັງຈາກນັ້ນເຮົາກໍກົດໂອເຄເລີຍເນາະ ກົດໂອເຄເພື່ອເຂົ້າຮ່ວມເນາະ. ສຳລັບຄົນໃໝ່ເນຍອາດຈະໄດ້ຕົວຫ້ອງແລກເນາະ ລະຫ້ອງທາງລຸ່ມເນາະ ລະຫ້ອງທາງລຸ່ມ ຫ້ອງແລກທາງລຸ່ມ ລະຫ້ອງທາງເທິງນັ້ນໃຫ້ໃສ່ລະຫັດ 2680 ເນາະ. ເນຍ ອັນນີ້ກໍຄືເຂົ້າມາແລ້ວເດີ ເຂົ້າມາແລ້ວເນາະ ເນາະ ຊຸມ ເຂົ້າມາແລ້ວເນາະ. ອັນນີ້ແຕ່ວ່າຫາກຕອນນີ້ຍັງບໍ່ MC ຍັງບໍ່ທັນໄດ້ຂຶ້ນເທື່ອເນາະ ກະມາຮອດນີ້ກ່ອນເນາະ. ບາງຄົນອາດຈະຢູ່ສະຖານທີ່ທີ່ບໍ່ສະດວກເປີດກ້ອງເນາະ ກໍມາຕິກໃສ່ໂຕກ້ອງນີ້ເນາະ ມາຕິກໃສ່ໂຕກ້ອງນີ້ເດີ ເນຍ ໂຕກ້ອງນີ້ ຕິກໃສ່ປຸບ ແລ້ວກໍຈະປິດ ເຫັນບໍ່ເນາະ ແຄ່ນັ້ນແຫຼະເນາະ. ສຳລັບໄມເນາະ ສຳລັບໄມນີ້ກໍໃຫ້ຄລິກໃສ່ຄຳວ່າເຊລລູລາວາຍຟາຍເນາະ ໃຫ້ຕິກໃສ່ບາດໜຶ່ງ ແລ້ວກໍຈະມີສຽງຂຶ້ນມາໃຫ້ເຮົາໄດ້ຍິນເນາະ. ກໍມີປະມານນີ້ເນາະ. ຖ້າວ່າຫາກຜູ້ໃດເນາະທີ່ເຫັນຄລິບນີ້ ຖ້າບໍ່ເຂົ້າໃຈກໍສາມາດທັກເຂົ້າມາຖາມເດີເນາະ. ກໍຂໍຂອບໃຈເນາະ ສຳລັບຄລິບນີ້ເນາະ.